ກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລາວ-ກຳປູເຈຍ, ກຳປູເຈຍ-ລາວ ຄັ້ງທີ 4 ທີ່ຈັດຂຶ້ນໃນວັນທີ 18 ພຶດສະພາ 2026 ຢູ່ແຂວງຊຽງແຕງ, ລາຊະອານາຈັກກຳປູເຈຍ. ຝ່າຍລາວນຳໂດຍທ່ານພົນຕີ ວັນທອງ ບຸດຕະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ, ປະທານຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລາວ-ກຳປູເຈຍ. ຝ່າຍກຳປູເຈຍນຳໂດຍທ່ານພົນເອກ ເອີ ສາລັດ ຮອງຜູ້ບັນຊາການສູງສຸດ, ຫົວໜ້າເສນາທິການຮ່ວມ, ປະທານຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນກຳປູເຈຍ-ລາວ. ກອງປະຊຸມໄດ້ທົບທວນຄືນກ່ຽວກັບການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນຂອງສອງປະເທດ, ເຫັນວ່າໄດ້ຮັບຜົນສຳເລັດເປັນຢ່າງດີ ແລະ ສືບຕໍ່ຈັດຕັ້ງປະຕິບັດກົນໄກຮ່ວມມືຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລາວ-ກຳປູເຈຍ, ກຳປູເຈຍ-ລາວ, ເຊິ່ງໄດ້ເອກະພາບຮ່ວມກັນຄື ທັງສອງຝ່າຍຈະສືບຕໍ່ຈັດຕັ້ງຜັນຂະຫຍາຍການຮ່ວມມືໃນການປ້ອງກັນຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຕາມຊາຍແດນຂອງສອງປະເທດ ໃຫ້ກາຍເປັນຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ການຮ່ວມມື, ຫຼີກລ່ຽງທຸກການປະທະກັນດ້ວຍອາວຸດ, ຕ້ອງຮັກສາໃຫ້ໄດ້ຄວາມສະຫງົບ, ຄວາມປອດໄພຕາມຊາຍແດນ ແລະ ກອງກຳລັງທີ່ຢູ່ຕາມຊາຍແດນຂອງສອງຝ່າຍ ຕ້ອງເປັນເຈົ້າການຮ່ວມມືກັບອົງການປົກຄອງທ້ອງຖິ່ນ ແລະ ເຈົ້າໜ້າທີ່ທີ່ກ່ຽວຂ້ອງຂອງສອງປະເທດ ໃນການຕ້ານ ແລະ ສະກັດກັ້ນອາຊະຍາກຳຂ້າມຊາດ ເຊັ່ນ ການກໍ່ການຮ້າຍ, ການຄ້າມະນຸດ, ການຄ້າຂາຍສິ່ງເສບຕິດ, ການຄ້າອາວຸດສົງຄາມ, ການຄ້າຂາຍວັດຖຸບູຮານ, ການຕັດໄມ້ທຳລາຍປ່າ, ການສໍ້ໂກງທາງດ້ານໂທລະຄົມມະນາຄົມ, ສະແກມອອນລາຍ, ການຄ້າຂາຍເຖື່ອນ, ການຂຸດຄົ້ນຊັບພະຍາກອນທຳມະຊາດ, ການລ່າສັດປ່າ ແລະ ການກະທຳຜິດທີ່ຜິດກົດໝາຍຕ່າງໆ. ສືບຕໍ່ໃຫ້ກອງກຳລັງປ້ອງກັນຊາຍແດນຂອງກອງທັບປະຊາຊົນລາວ ແລະ ກອງກຳລັງປ້ອງກັນຊາຍແດນກອງທັບແຫ່ງລາຊະອານາຈັກກຳປູເຈຍ ມີການປະສານງານ ແລະ ພົວພັນວຽກງານທີ່ດີຕໍ່ກັນ, ພົບປະແລກປ່ຽນຂໍ້ມູນຂ່າວສານເຊິ່ງກັນແລະກັນຢ່າງເປັນປົກກະຕິ ແລະ ແກ້ໄຂທຸກບັນຫາທີ່ເກີດຂຶ້ນຢູ່ຕາມຊາຍແດນໂດຍສັນຕິວິທີ, ເພື່ອລາຍງານຂໍ້ທິດຊີ້ນຳຈາກຂັ້ນເທິງຂອງຕົນໃຫ້ທັນເວລາ. ຄຽງຄູ່ກັນນັ້ນກໍຕ້ອງຮ່ວມມືກັນຢ່າງແໜ້ນແຟ້ນໃນການຕ້ານ ແລະ ສະກັດກັ້ນທຸກການໂຄສະນາທີ່ບໍ່ດີຂອງຝ່າຍທີສາມ ທີ່ເປັນການຍຸແຍ່ກໍ່ໃຫ້ເກີດຂໍ້ຂັດແຍ່ງ ແລະ ຄວາມຮຸນແຮງທີ່ເປັນການແຕະຕ້ອງເຖິງຄວາມສາມັກຄີມິດຕະພາບ ແລະ ການຮ່ວມມືຂອງປະຊາຊົນສອງຊາດ ແລະ ສອງກອງທັບລາວ-ກຳປູເຈຍ, ກຳປູເຈຍ-ລາວ. ສືບຕໍ່ເສີມຂະຫຍາຍການຮ່ວມມືກັບອົງການປົກຄອງທ້ອງຖິ່ນ ແລະ ເຈົ້າໜ້າທີ່ທີ່ກ່ຽວຂ້ອງ, ເຮັດໜ້າທີ່ສຶກສາອົບຮົມປະຊາຊົນທີ່ອາໄສຢູ່ຕາມຊາຍແດນລາວ-ກຳປູເຈຍ, ກຳປູເຈຍ-ລາວ ໃຫ້ຮັບຮູ້ເຂົ້າໃຈກ່ຽວກັບລະບຽບກົດໝາຍ ແລະ ຂໍ້ກຳນົດຕ່າງໆຂອງແຕ່ລະປະເທດ, ຫຼີກເວັ້ນການກະທຳຜິດກົດໝາຍທຸກຮູບແບບທີ່ແຕະຕ້ອງເຖິງຄວາມສະຫງົບປອດໄພ ແລະ ຄວາມເປັນລະບຽບຮຽບຮ້ອຍຂອງສອງປະເທດ. ສອງຝ່າຍໄດ້ເອກະພາບກັນໃນການຮັກສາຫຼັກການແຫ່ງສັນຕິພາບ, ມິດຕະພາບ, ຄວາມສາມັກຄີ ແລະ ການຮ່ວມມືຕາມບໍລິເວນຊາຍແດນຂອງທັງສອງປະເທດ. ທຸກບັນຫາທີ່ເກີດຂຶ້ນຕ້ອງໄດ້ແກ້ໄຂດ້ວຍສັນຕິວິທີ, ເຄົາລົບອະທິປະໄຕຜືນແຜ່ນດິນອັນຄົບຖ້ວນຂອງກັນແລະກັນ, ສືບຕໍ່ສະໜັບສະໜູນ ແລະ ຍົກສູງການເສີມຂະຫຍາຍມູນເຊື້ອຄວາມສາມັກຄີມິດຕະພາບທີ່ດີ, ຖານບ້ານໃກ້ເຮືອນຄຽງທີ່ດີ, ໂດຍສະເພາະບັນດາກົມກອງທີ່ຕັ້ງຢູ່ຕາມບໍລິເວນຊາຍແດນ ໃຫ້ມີການພົວພັນທີ່ດີຢ່າງເປັນປະຈຳ, ແລກປ່ຽນຂໍ້ມູນຂ່າວສານກ່ຽວກັບສະພາບການໃຫ້ທັນເວລາ ແລະ ສ້າງຂະບວນການກິລາ, ການທ່ອງທ່ຽວ, ວັດທະນະທຳ, ສິລະປະ, ວັນນະຄະດີເຊິ່ງກັນແລະກັນ. ກອງປະຊຸມປະທານຮ່ວມທັງສອງຝ່າຍໄດ້ພ້ອມກັນລົງນາມໃນບົດບັນທຶກກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລາວ-ກຳປູເຈຍ, ກຳປູເຈຍ-ລາວ ຄັ້ງທີ 4 ປີ 2026 ເພື່ອຮັບຮອງເອົາຜົນຂອງກອງປະຊຸມໃນຄັ້ງນີ້ໄປຈັດຕັ້ງປະຕິບັດໃນຕໍ່ໜ້າໃຫ້ເກີດດອກອອກຜົນ, ເພື່ອແນໃສ່ເຮັດໃຫ້ຊາຍແດນຂອງສອງປະເທດລາວ-ກຳປູເຈຍ, ກຳປູເຈຍ-ລາວ ກາຍເປັນຊາຍແດນແຫ່ງສັນຕິພາບ, ມິດຕະພາບ, ການພັດທະນາ ແລະ ການຮ່ວມມືທີ່ມີຜົນປະໂຫຍດທີ່ດີຮ່ວມກັນ.